ໃນວັນຈັນມື້ນີ້ ມີແມ່ຍິງຄົນໜຶ່ງເສຍຊີວິດ, ໂຮງຮຽນຕ່າງໆໄດ້ຖືກປິດລົງ ແລະ ປະຊາຊົນອີກຫຼາຍສິບພັນຄົນບໍ່ມີໄຟຟ້າໃຊ້ ເນື່ອງຈາກພາຍຸຮຸນແຮງໄດ້ພັດເຂົ້າປະເທດອອສເຕຣເລຍ. ບັນດານັກພະຍາກອນອາກາດຂອງກົມອຸຕຸນິຍົມວິທະຍາກ່າວວ່າ ລົມທີ່ມີຄວາມຮຸນແຮງໄວກວ່າ 100 ກິໂລແມັດຕໍ່ຊົ່ວໂມງ ໄດ້ພັດເຂົ້າຫຼາຍພາກສ່ວນໃນຂົງເຂດຕາເວັນອອກສຽງໃຕ້ຂອງປະເທດ, ສົ່ງຜົນເຮັດໃຫ້ປະຊາຊົນ 150,000 ຄົນບໍ່ມີໄຟຟ້າໃຊ້. ຢູ່ຕາມເຂດຊາຍຝັ່ງທະເລ ໄດ້ຮັບຜົນກະທົບຈາກລະດັບນ້ຳທີ່ຂຶ້ນສູງ, ໃນບາງກໍລະນີໄດ້ຖ້ວມລົ້ນຂຶ້ນກາຍເນີນຊາຍ. ປະຊາຊົນໄດ້ຮັບການເຕືອນໃຫ້ຫຼີກເວັ້ນການເດີນທາງທີ່ບໍ່ຈຳເປັນ, ໃນຂະນະທີ່ໂຮງຮຽນຈຳນວນໜຶ່ງໄດ້ຖືກປິດລົງ. ເຈົ້າໜ້າທີ່ຕຳຫຼວດກ່າວວ່າ ແມ່ຍິງອາຍຸ 63 ປີຄົນໜຶ່ງເສຍຊີວິດ ຫຼັງຈາກຕົ້ນໄມ້ຕົ້ນໜຶ່ງລົ້ມໃສ່ເຮືອນຕູບທີ່ຕັ້ງຢູ່ໃນພາກຕາເວັນອອກສຽງໃຕ້ຂອງປະເທດ. ປະຊາຊົນຫຼາຍສິບພັນຄົນໃນລັດທັສມາເນຍຂອງອອສເຕຣເລຍ ພາກັນບໍ່ມີໄຟຟ້າໃຊ້ໃນວັນອາທິດວານນີ້ ຫຼັງຈາກອາກາດໜາວເຢັນໄດ້ພາໃຫ້ເກີດລົມພັດແຮງ ແລະ ຝົນຕົກລົງມາຢ່າງໜັກ, ຊຶ່ງກໍ່ໃຫ້ເກີດການເຕືອນກ່ຽວກັບໄພນ້ຳຖ້ວມ. ເຈົ້າໜ້າທີ່ພະຍາກອນອາກາດຂອງປະເທດກ່າວວ່າ ຄວາມໜາວເຢັນຢູ່ທົ່ວເກາະທັສມາເນຍ, ຊຶ່ງແມ່ນລັດທີ່ເປັນເກາະມີປະຊາກອນປະມານ 570,000 ຄົນ, ໄດ້ຫຼຸດຜ່ອນຄວາມແຮງລົງແລ້ວ, ແຕ່ຈະເພີ່ມຂຶ້ນມາອີກໃນຕອນແລງມື້ນີ້. ທິບສຸດາ ວີໂອເອ ພະແນກພາສາລາວ, ວໍຊິງຕັນ.